ໃນຕອນເຊົ້າຂອງມື້ວັນທີ 27 ມັງກອນ 2010 ນີ້ ໄດ້ມີການຈັດກອງປະຊຸມເປີດກວ້າງຄັ້ງທີ 2 ຂອງອົງຄະນະພັກ ອົງການຂຶ້ນກັບສຳນັກງານນາຍົກລັດຖະມົນຕີ ຢູ່ທີ່ຫ້ອງປະຊຸມທະບວງການປົກຄອງ ແລະ ຄຸ້ມຄອງລັດຖະກອນ ໂດຍພາຍໃຕ້ການເປັນປະທານຂອງສະຫາຍ ນາງ ບຸນເພັງ ມູນໂພໄຊ ກຳມະການສູນກາງພັກ ເລຂາຄະນະພັກ ອົງການຂຶ້ນກັບສຳນັກງານນາຍົກລັດຖະມົນຕີ ເຊິ່ງມີລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ, ເລຂາຄະນະພັກ ອົງການຂຶ້ນກັບສຳນັກງານນາຍົກລັດຖະມົນຕີ, ເລຂາຄະນະພັກຮາກຖານ ແລະ ເລຂາໜ່ວຍພັກ ເຂົ້າຮ່ວມທັງໝົດ 60 ສະຫາຍ. ຈຸດປະສົງຂອງກອງປະຊຸມແມ່ນເພື່ອສະຫຼຸບຕີລາຄາຄືນການຊີ້ນຳນຳພາວຽກງານປະຈຳປີ 2008 ຫາ 2009 ແລະ ແຜນວຽກຈຸດສຸມຂອງຄະນະພັກ ອົງການຂຶ້ນກັບສຳນັກງານນາຍົກລັດຖະມົນຕີ ສົກປີ 2009 ຫາ 2010. ເປັນຕົ້ນກໍແມ່ນກວດກາຕີລາຄາຄືນການຈັດຕັ້ງປະຕິບັດໃນດ້ານຕ່າງໆ ເຊັ່ນ ດ້ານການເມືອງແນວຄິດ, ວິຊາສະເພາະ, ການປົກຄອງ, ການກໍ່ສ້າງພັກ, ພະນັກງານ ແລະ ວຽກງານດ້ານອື່ນໆ ພາຍໃຕ້ການຊີ້ນຳນຳພາຂອງທາງອົງຄະນະພັກ ອົງການຂຶ້ນກັບສຳນັກງານນາຍົກລັດຖະມົນຕີ.